ສະບາຍດີນ້ອງໆ, ມື້ນີ້ອ້າຍເສົາຕຸລາຈະພານ້ອງໆມາອ່ານນິທານໃນແອັບພລິເຄຊັນ Let's Read ເລື່ອງ ຄວາມລັບຂອງຄຳໃສ. ເລື່ອງລາວຈະເປັນແນວໃດນັ້ນ ເຮົາໄປອ່ານນຳກັນເລີຍ. ນັກຮຽນທັງໝົດອະນາໄມຫ້ອງຮຽນ. ແຕ່ທ້າວຄຳໃສບໍ່ອະນາໄມຊ່ວຍໝູ່. ທ້າວຄຳສີຖາມຄຳໃສວ່າ, ເຈົ້າບໍ່ສະບາຍບໍ? ຄຳໃສຕອບວ່າ, ຂ້ອຍເຈັບຫົວນາ. ຄຳໃສເຮັດທຳທ່າວ່າເຈັບຫົວ, ແຕ່ແທ້ຈິງແລ້ວລາວບໍ່ໄດ້ເປັນຫຍັງເລີຍ. ນາງແກ້ວຊວນຄຳໃສໄປຫາໝໍ, ແຕ່ຄຳໃສຕອບວ່າ, ບໍ່, ຂ້ອຍຢາກໃຫ້ແມ່ຂ້ອຍພາໄປດີກວ່າ. ຄັນຊັ້ນ, ພວກເຮົາໄປບອກນາຍຄູໃຫ້ພາໄປຫາແມ່ລາວເນາະ. ຄຳໃສຮ້ອງໃສ່ໝູ່ວ່າ, ຢ່າໄປບອກນາຍຄູເດີ້, ຂ້ອຍຕົວະພວກເຈົ້າ, ເພາະຂ້ອຍບໍ່ຢາກເຮັດວຽກ. ຕອນນີ້ຂ້ອຍຮູ້ສຶກບໍ່ສະບາຍໃຈທີ່ຂ້ອຍບໍ່ໄດ້ຊ່ວຍວຽກພວກເຈົ້າ. ຄຳໃສເວົ້າວ່າ, ແຕ່ນີ້ຕໍ່ໄປຂ້ອຍຈະບໍ່ຕົວະອີກ. ໄປ, ໄປອະນາໄມນຳກັນເທາະ. ແລ້ວຄຳໃສກໍແລ່ນໄປຫາມກະຕ່າຂີ້ເຫຍື້ອໄປຖິ້ມຊ່ວຍໝູ່ຂອງລາວ. ຂໍຂອບໃຈອົງການ Asia Foundation ສຳລັບກິດຈະກຳ Let's Read ທີ່ໄດ້ຈັດທຳນິທານເລື່ອງ ຄວາມລັບຂອງຄຳໃສ. ນ້ອງໆສາມາດດາວໂຫຼດແອັບພລິເຄຊັນ Let's Read ຫຼືຈະເຂົ້າອ່ານໄດ້ທີ່ເວັບໄຊ www.letsreadasia.org. Let's Read ມາອ່ານນຳກັນເທາະ, ຫ້ອງສະໝຸດອອນລາຍສຳລັບເດັກ, ໃຜໆກໍອ່ານໄດ້. ສຳລັບມື້ນີ້ ອ້າຍເສົາຕຸລາຂໍລາໄປກ່ອນ, ແລ້ວພົບກັນໃໝ່. ຂໍຂອບໃຈ.